ຕົກໜັກແຮງຂະໜາດເລີຍພີ່ນ້ອງ ຢູ່ເມືອງມະຫາໄຊ ແຂວງຄຳມ່ວນເນາະ. ມື້ນີ້ບ່າວເຕຄຳກະຄິດວ່າຈະໄປຫາບ່າວຕ້ອມ ເພື່ອທີ່ຈະຕຽມພາກັນອອກເດີນທາງເຂົ້າກຸງເທບພີ່ນ້ອງ, ແຕ່ເຫດທີ່ບໍ່ຄາດຄິດເນາະ ຟ້າຝົນກະຕົກແຮງຂະໜາດເລີຍ ມືດຟ້າມົວດິນ. ສະບາຍດີກັນທຸກຄົນເນາະ ສະບາຍດີກັນທຸກຄົນ. ພົບກັບບ່າວເຕຄຳນາກາຍ ບ່າວເຕຄຳເດີນທາງໄປຫາບ່າວຕ້ອມ ຕຽມທີ່ຈະພາກັນໄປກຸງເທບພີ່ນ້ອງ, ແຕ່ເບິ່ງຟ້າເບິ່ງຝົນແລ້ວ ໂອ້ ຄືຊິເປັນໃຈແຮງຂະໜາດ. ເບິ່ງນີ້ ຝົນຕົກແຮງ ມືດຟ້າມົວດິນເລີຍ. ແຕ່ຈັ່ງໃດກໍລໍເບິ່ງພີ່ນ້ອງ ເພາະວ່າໜ້າຈະໄປຕອນຄ່ຳໆເນາະ. ຈຸດນີ້ກໍເສັ້ນທາງກໍຄ່ອນຂ້າງຈະເປັນຂຸມຫຼາຍ. ແຜນການກໍຫຼາຍຢ່າງເລີຍພີ່ນ້ອງ ທີ່ຈະເດີນທາງເຂົ້າໄປກຸງເທບໃນຄັ້ງນີ້ກໍ ໃນການເຂົ້າໄປນີ້ກໍຕ້ອງຂໍຂອບພະຄຸນຜູ້ຫຼັກຜູ້ໃຫຍ່ທາງຝັ່ງໄທທີ່ຊ່ອຍສະໜັບສະໜູນໃຫ້ຊ່ອຍຄ່າໃນການເດີນທາງຂອງບ່າວເຕຄຳນາກາຍເນາະ ຈຳນວນ 2000 ບາດ. ພີ່ນ້ອງຄຸນລຸງທາງກຸງເທບມະຫານະຄອນ ເພິ່ນກະຊ່ອຍຄ່າເດີນທາງບ່າວເຕຄຳ ກະເປັນຄ່າໃຊ້ຈ່າຍໃນການຊື້ຢູ່ຊື້ກິນ ການໄປການມາພີ່ນ້ອງ ຕ້ອງຂໍຂອບພະຄຸນຫຼາຍໆ. ແຕ່ຕອນນີ້ຟ້າຝົນນີ້ບໍ່ທຳມະດາເລີຍ. ດຽວເຮົາຊິເດີນທາງໄປຫາບ່າວຕ້ອມຢູ່ບ້ານນາດີກ່ອນ ບໍ່ຮູ້ວ່າເພິ່ນຢູ່ເຮືອນບໍ່ ຫຼືວ່າໄປເຮັດນາຢູ່ ເພາະວ່າແຜນເຮົາຈະໄປຕອນແລງໆເນາະ ຕອນສວຍນີ້ກະຖ້າຟ້າຝົນບໍ່ແຮງ ເພິ່ນກໍໜ້າຈະໄປໄຖນາໃຫ້ເມຍເພິ່ນກ່ອນ. ນາໄຮ່ນີ້ນີ້ທຸກປີເລີຍ ທີ່ນ້ຳຖ້ວມ ຖ້ວມທຸກປີ. ຖ້າປີໃດຖ້ວມບໍ່ດົນກະບໍ່ຕາຍ ຖ້າປີໃດຖ້ວມດົນໆແດ່ກະໜ້າຈະເສັດລຽບຮ້ອຍ. ແຕ່ເຂົາເຈົ້າກໍບໍ່ຫຍໍ້ບໍ່ທໍ້ບໍ່ແທ້ ເຮັດທຸກປີຄືເກົ່າ. ບໍ່ຮູ້ວ່າບ່າວຕ້ອມນີ້ຊິຢູ່ເຮືອນບໍ່ ຫຼືຢູ່ນາ. ຖ້າບໍ່ເຫັນລົດສະແດງວ່າໄປນາພີ່ນ້ອງເອີຍ. ນີ້ ສະແດງວ່າໄປນາແລ້ວ ບໍ່ເຫັນລົດ. ດຽວເຂົ້າໄປໃນບ້ານໜ້ອຍໜຶ່ງ ໄປຫານ້ອງພອຍກ່ອນຈັກໜ້ອຍໜຶ່ງ. ລົງດຳນາແລ້ວບໍ່ນ້ອງພອຍກະ? ສະບາຍດີ. ຝົນຫາກະເຊົາບໍ່ນີ້? ໂອ້ ສົມພໍຈັ່ງວ່າ ອີຫຍັງ ທາງເຂົ້າເນາະ ນ້ຳຈົນຊິເຕັມລະ. ມັນກໍໜ້າຈະບໍ່ອັນນັ້ນດອກ ໜ້າຈະບໍ່ຖ້ວມດອກ. ດຽວໄປຫານ້ອງພອຍກ່ອນໜ້ອຍໜຶ່ງ ກັບຜູ້. ໂອ້ ຝົນແຮງອີ່ຫຼີເດ້ພີ່ນ້ອງເອີຍ ຝົນແຮງ ຝົນແຮງແທ້ແຮງວ່າ. ເຮົາຍ່າງເຂົ້າໄປໃນບ້ານຈັກໜ້ອຍໜຶ່ງ. ຝົນຕົກກໍພໍດີເນາະ ຊ່ວງນີ້ກໍລ້າງທາງ. ໂອ້ ເອົາຫຼານຢູ່ເຮືອນນະແມ່ ເອົາຫຼານຢູ່ເຮືອນ. ລູກສາວບໍ່ໄດ້ໄປນຳພໍ່ເນາະ ໄປດຳນາບໍ? ຍັງໄປເຮັດນາບໍ? ໄປດຳນາ. ເອົ້າ ອັນນີ້ພໍ່ບໍ່ໄດ້ໄປ. ເອີ ເຂົາບໍ່ສະບາຍ. ເປັນແນວໃດ? ເປັນຫຍັງ? ເຈັບຫູ ບໍ່ສະບາຍຫວັດ. ເປັນຫວັດ. ມີແຕ່ພໍ່ເພິ່ນໄປເນາະ. ໂອ້ ຫຼານສາວນອນຂະໜາດນັ້ນ. ມາແຕ່ ມາແຕ່ ບໍ່ ມາແຕ່ບ້ານ ວ່າຊິພາໄປໄທ. ບໍ່ຕ້ອມ ພາດຽວເຂົ້າໄປໄທພຸ້ນ. ມາແລ້ວ ຕຽມຊິໄປຕອນແລງໆພຸ້ນລະ. ຫຍິບເຮັດຫຍັງກະເປົາເຕ້ເຮົານີ້ແມ່. ເພິ່ນປະດິດເກືອບຄູ່ປີນະ ຕອນຢູ່ເຮືອນເກົ່າກໍເຫັນເພິ່ນປະດິດອັນໜຶ່ງລະ. ເຮັດຕະຫຼອດແຫຼະ ມັນຈະຂາດ ມັນຈະຂາດລະເຮັດນະ ເອົາເປົາຫຍິບເອົາເລີຍນະ. ຫອຍ ຄືນນີ້ກໍກ້ານຫອຍ ເປັນກ້ານຫອຍໂກ້. ເອີ ໄປຈັກມື້ມາ? ສາມສີ່ມື້ພຸ້ນລະ ສີ່ມື້ ໄປສະໝັກວຽກເພິ່ນຫັ້ນນະ. ສະໝັກວຽກ ສະໝັກວຽກສະໝັກງານເພິ່ນນັ້ນລະ. ຫາກຢູ່ສ່ຳນີ້ກໍພໍດີເດ້ແມ່. ເອີ ພໍດີ ພໍດີຮັກສາງ່າຍ. ເອີນະ ສ່ຳງົບເຮົາບໍ່ພໍ. ສ່ຳເຮືອນຫຼັງເກົ່າມັນໃຫຍ່ໂພດ. ເອີນະ ລະມາ ໝົດທຶນເດ້ ຢາກໄດ້ສອງສາມຊັ້ນກະໝູ. ໂອ້ຍ ຮັກສາບໍ່ຮ້ອນ ມັນຫຼາຍຫ້ອງແຮງ ອັນຮັກສາບໍ່ຮ້ອນ ຄ່າໄຟກໍແພງ. ເອີ ອັນນີ້ເງິນເດືອນ ເດືອນລະ 400,000 ນະແມ່ເນາະ ເດືອນ 400,000 ນີ້ ຄ່າໄຟໃດ໋. ແມ່ນ ບໍ່ວ່າ ເອີ ໃນເຮືອນ ໂອ້ ກະຍັງແພງສົມຄວນຢູ່ໃດ໋. ຈ່ອຍໆ ໃນເຮືອນກໍຈ່ອຍອີມູນແດ່. ເອີ ຫຼາຍ ຫຼາຍຄົນໃຊ້. ຕູ້ຊັກຜ້າ ຈັກອີ່ສັງ ເຈາະນັ້ນເຈາະນີ້. ຊັກເຄື່ອງເພິ່ນແຮງເຕັກອີກ. ຊັກເຄື່ອງທຸກມື້. ສະແດງວ່າທຸກຄົນໄປຊັກຢູ່ຫັ້ນພຸ້ນເນາະ. ບາງເທື່ອກໍຊັກ ພວກນ້ອງກໍບາງເທື່ອກໍໄປຊັກ. ສ່ວນຫຼາຍບໍ່ສູ້ໄດ້ໄປ. ເຮືອນນ້ອງກໍໃຊ້ຫຼັງນີ້ຫວາ? ໃຊ້ໄຟຕັ້ງຫັ້ນ. ໂອ້ ສົມພໍແລ້ວເນາະ ຈັ່ງຫຼາຍ. ແມ່ນລະ ບັດນີ້ຫຼາຍຄົນໃຊ້ນະ ຕົວຄູນມັນສູງໃດ໋ ມັນບໍ່ຄືຫຼາຍກົງເຕີໃດ໋. ພັດເພໄດ້ ພັດລົມຈົນແຈ້ງໆ ນະ ເຂົາເຈົ້າເປີດ. ບໍ່ ຖ້າວ່າເຮົາແຍກກົງເຕີໄຟນີ້ອອກມາເປັນສາມອັນແບບຊີ້ນີ້ ບອກເລີຍວ່າເດືອນລະ 50,000 3-4 ແສນນະ ເພາະວ່າໂຕຄູນມັນຕ່ຳເດ້. ຢູ່ບ້ານນີ້ກໍຜູ້ດຽວ ທາງເຮືອນນີ້ນະຫຼາຍແລ້ວເນາະ ເຮືອນຄົນອື່ນນະ 3-4,000 ນີ້ນະ ເຮືອນກໍຈະມົນ. ຫັ້ນແຫຼະ ເວລາເຮົາໃຊ້ໄຟໜ້ອຍ ມັນຕົວຄູນມັນກໍນ້ອຍ. ເອີ ອັນນີ້ເຮົາໃຊ້ຫຼາຍ ມັນເກີນ 150 ກິໂລວັດໂມງແລ້ວ ມັນຄູນໃຫ້ 1,000 ກີບເດ້ ມັນລະແພງ. ບໍ່ຊັ້ນເຂົາຄູນແຕ່ 300 ໜຶ່ງ ຄັນວ່ານ້ອງໃຊ້ 50 ກິໂລວັດຕໍ່ເດືອນ ບາດຊີ້ ສາມຫ້າ 15 ມັນກໍເທົ່າໃດ 15,000 20,000. ຄ່າໄຟ 39 ລ້ານ ວ່າເທົ່າໃດກໍ ແພງໂພດອັນນັ້ນເສີ ດຽວໄປເບິ່ງນ້ອງພອຍກັນ ຢູ່ຢູ່ບໍ່? ຢູ່ນະ. ເອີ ໄປກ່ອນ ໄປ ດຽວເຮົາໄປຫານ້ອງພອຍຈັກໜ້ອຍໜຶ່ງ. ຫຶ? ເອີ ຕອນແລງໆພຸ້ນ ແລ້ວຈັ່ງໄປຫາເພິ່ນຢູ່ນາອີກ. ໂອ້ ບວມຂະໜາດ. ຍັງໄຄເດ້ນີ້ພີ່ນ້ອງ ທີ່ເພິ່ນເຮັດທາງຄອນກຣີດນີ້ຈັ່ງສະອາດແດ່. ຕອນທີ່ບໍ່ໄດ້ເຮັດທາງຄອນກຣີດນີ້ ໂອ້ ເສັ້ນທາງນີ້ເປື້ອນເລີຍ ຄືແບບຊັ້ນລະ ຂີ້ຕົວງົວຕົວຫຍັງໄຫຼມາເຕັມກັນລະ. ກໍຄ້າຍໆແບບຊັ້ນແຫຼະ ຈຸດໆແບບຊັ້ນເລີຍ. ອັນນີ້ກໍຍັງໄຄ ແຕ່ເພິ່ນເຮັດທາງຄອນກຣີດນີ້ມັນກະສະອາດສະອ້ານຂຶ້ນຫຼາຍເຕີບເນາະ. ແຕ່ຄືວ່າລະ FC ຫຼາຍໆທ່ານກະຄອມເມັນມາວ່າ ເອີ ຄືບໍ່ພາກັນເກັບມ້ຽນຂີ້ຍຸງຂີ້ເຫຍື້ອອີ່ຫຍັງ ມັນກະຍາກເວົ້າເດ້ພີ່ນ້ອງ. ບໍ່ຕຽງກໍບໍ່ຮູ້ແນວຊິວ່າເນາະ ເພາະວ່າຄັນເຮັດມັນຕ້ອງເຮັດນຳກັນຈົນເບິດຫັ້ນນະ. ແຕ່ເພິ່ນໄດ້ສ່ຳນີ້ກໍຖືວ່າ ເພິ່ນສາມັກຄີກັນສ່ຳນີ້ກໍຖືວ່າດີສົມຄວນແລ້ວລະ ດີຫຼາຍເລີຍລະ. ທີ່ໄດ້ມາສ່ຳນີ້ຫັ້ນນະ. ດຽວຖ້າຢາກໃຫ້ມັນງາມຫູງາມຕາກວ່ານີ້ກະຕ້ອງໄດ້ລໍໄດ້ຖ້າ. ໂອ້ ຈຸດນີ້ນ້ຳຂັງເລີຍ. ສາວພອຍຢູ່ບໍ່? ໄປດຳນາເສີຍໆລະ. ໄປລະຫົກ ໄປລະຫົກ ໄປລະຫົກພຸ້ນ. ເອີ ເພິ່ນໄປເອົາເຄື່ອງບໍ? ອັນນີ້ຍັງບໍ່ລົງບໍ? ກຳລັງຊິລົງ ຄືລົງເຊົ້າແທ້. ຫາກະ 2 ໂມງໜຶ່ງ ຄືລົງເຊົ້າແທ້. 2 ໂມງ. ເຕັ້ນກ່ອນບາດໜຶ່ງ. ດາວເຕັ້ນ ດາວເຕັ້ນ. ສະບາຍດີນ້ອງພອຍ. ໄປເອົາຫຍັງນ້ອງພອຍ? ໄປສັ່ງເຄື່ອງມາ. ສັ່ງຫຍັງ ສັ່ງຫຍັງ ມາເບິ່ງດູ ອີສັງ ເບິ່ງດູພີ່ນ້ອງ. ອັນນີ້ບໍ? ປຸ໋ຍເດອັນນີ້ຮະ ປຸ໋ຍອັນນີ້. ໂອ້ ປະເດີມຂຶ້ນປຸ໋ຍເນີ. ໃສ ສັ່ງເຄື່ອງອອນລາຍ. ຄິດວ່າຜູ້ບ່າວຝາກມາໃຫ້. ແມ່ນຫຍັງອັນນະ? ເອົາ ບໍ່ຖາມຊະ ຖ້າເບິ່ງເອົາ. ແມ່ນຫຍັງເນາະ? ແມ່ນອີສັງ? ສັ່ງດຸຢູ່ບໍ່ເຄື່ອງນີ້? ເອັຟຕະຫຼອດບໍ່? ຕິດເອັຟຕະຫຼອດບໍ່? ບໍ່ໄດ້ດຸດອກເນາະ ເດືອນລະເທື່ອ. ຄູ່ຫູເພິ່ນກັບຜູ້ນັ້ນນະ ຄູ່ຫູເພິ່ນ ນ້ອງໃຫຍ່ ຄູ່ຫູເພິ່ນ. ໃສ່ນ້ອງໃຫຍ່ ໃສ່ເຄື່ອງນ້ອງໃຫຍ່ນະ ຕົວໃດ? ເຄື່ອງຕົວເອງບໍ່ຫັ້ນນະ? ແທ້ ຊຸດນອນ ບໍ່ ຊຸດຫຍັງ? ສົ່ງ ແມ່ນໃຜຊື້ໃຫ້? ເງິນອີ່ພໍ່ ເງິນອີ່ພໍ່ຊື້ໃຫ້. ໂອ້ຍ ແນວຍັງບໍ່ມີ FC ເນາະ. ນັ້ນແຫຼະ ຜືນຈັກພັນລະ? ໂອ້ ໄດ້ສັ່ງເອົາແມ່ນບໍ່? ສັ່ງໃນອອນລາຍ. ໂອ້ ຕິດເອັຟ ຮຽນບໍ່ເກັ່ງ ຕິດເອັຟ. ນ້ອງໃຫຍ່ ເອົາ ນ້ອງໃຫຍ່ແຕ່ບໍ່ໃຫຍ່ຈັກເທື່ອ. ແຕ່ງໄດ້ທີ່ເທົ່າໃດເມື່ອກີ້ນີ້? ລາຍເຊັນເທົ່າໃດວະ? ເຊັນເຖິງເນາະ. ໂອ້ ໄດ້ທີ່ເທົ່າໃດເດ້? ຫຶ? ຍັງບໍ່ຮູ້. ເອົ້າ ຍັງບໍ່ອອກຢູ່. ຕ້ອງວິຊາ ຄະນິດ 20,000 ເປ້ເດ້. ບໍ່ເກັ່ງຄະນິດ ໜຶ່ງບວກໜຶ່ງເປັນສາມ. ໜຶ່ງບວກໜຶ່ງເປັນສາມພຸ້ນນະ. ພອຍ ໄປ ມາສວນໄດ້ນີ້. ມາສວນ ມາສວນນ້ອງພອຍ ໄປບໍ່? ໄປໄທ ນາຍັງບໍ່ແລ້ວ ນາຍັງບໍ່ແລ້ວ. ແມ່ນບໍ່ ນາບໍ່ແລ້ວ? ບໍ່ແມ່ນເອກະສານບໍ່ມີບໍ່? ເອກະສານບໍ່ມີກໍແມ່ນ. ໃກ້ຊິແລ້ວ ແລ້ວຍັງຈັກໄຮ່ ນານ້ອງຍັງຈັກໄຮ່? ຍັງສີ່ໄຮ່ ຍັງສີ່ໄຮ່. ອໍ ໂອ້ ອີກມື້ສອງມື້ກໍແລ້ວຕິ. ອີກມື້ສອງມື້ກໍຊິແລ້ວແຫຼະ ອີກໄຮ່ສອງໄຮ່ນີ້. ເປັນຈັ່ງໃດ ໄປຖ່າຍຄລິບ ໂອເຄຢູ່? ມັນໂຫຼດໄວຢູ່ບໍ່? ເນັດໂຫຼດໄວຢູ່ບໍ່? ແປັບດຽວ. ນະ ແຕ່ກ່ອນລະຂີ້ຄ້ານນຳໂຫຼດຄລິບເຮົາແມ່ນບໍ່? ມັນດົນແມ່ນບໍ່? ເປັນມື້ກໍມີ ອັນນີ້ນະແປັບດຽວ ແປັບດຽວເນາະ. ໄວແທ້. ເສຍດາຍແຕ່ບໍ່ມີຄລິບລົງ. ນະ ເຫັນບໍ່? ໝັ່ນເດີ ໝັ່ນເຮັດເດີ. ເຮັດ ອຶບ ຫ້ວຍ ເກັ່ງແທ້ເຮີ້ຍ. ເສັດບາດນີ້ ເອົ້າ ເອົ້າ ເອີ ຍັງຫົວອີກ. ໂອ້ ກໍບໍ່ຮູ້ເນາະ. ບໍ່ໄປ ບໍ່ໄປ. ໝັ່ນເອົາລົງຈັກໜ້ອຍມັນກໍຜ່ານລະ. ໝັ່ນລົງມັນກໍຜ່ານລະ. ຟ້າຝົນຕົກແຮງຂະໜາດພີ່ນ້ອງ. ດຽວເລາະເບິ່ງນານ້ອງພອຍອີກຈັກໜ້ອຍໜຶ່ງ. ມື້ນີ້ບໍ່ໄດ້ມາດຳນາໄດ໋ມື້ນີ້ ມື້ນີ້ບໍ່ໄດ້ດຳນາມື້ນີ້. ພາໄປເບິ່ງທົ່ງນາ ຍັງຫ້າໄຮ່ເນາະ. ຍັງຫ້າໄຮ່. ເຂົ້າຢາກຂຽວໆຂຶ້ນງາມຫຼາຍແລ້ວເດ້ນ້ອງພອຍ. ເຂົ້າງາມຫຼາຍລະ. ນີ້ອັນສອງແມ່ລູກໄດ້ອັນໄຮ່ໜຶ່ງ. ເຊີນ ນ້ອງໃຫຍ່ ບໍ່ໃຫຍ່ຈັກເທື່ອ ມາປີໜ້າລະໃຫ້ໃຫຍ່ກວ່ານີ້ເດີ. ບໍ່ຮູ້ເລີຍ ນ້ອງໃຫຍ່ຫຼືນ້ອງເລັກ? ຍ່າງໄປໄດ້ຢູ່ບໍ່? ຮະ? ຕົກຕົມຊະລະ ບໍ່ມີເກີບໃສ່ໄປໄດ້ນີ້ ເສັດ ໄປໄດ້ຢູ່ບໍ່ບາດນີ້? ວ້າຍ ອ້າຍລຸຍບໍ່ໄດ້ ອ້າຍລຸຍບໍ່ໄດ້ອັນນີ້ ໃຫຍ່ ມາອອງອ້າຍໄດ້ ເອົາກ່າຍຂຶ້ນນີ້ລະ. ຮູ້ສຶກ ວ້າ ວ້າຍ ຮຽບຮ້ອຍ. ໂອ້ ນ້ຳມັນ ລອງດູໃຫຍ່ ໄດ້ຢູ່ ໄດ້ຢູ່ ໄດ້ຢູ່. ເອີຍ ບັດນີ້ມັນກໍຕົກຄືເກົ່າຫັ້ນແຫຼ້ວ. ເອີຍ ມັນ ແນວນັ້ນບໍ່ໄດ້ດອກນັ້ນ. ເບິ່ງນ້ອງໆເຂົາເຮັດ ໄດ້ຢູ່ ໄດ້ຢູ່ຊັ້ນນະ. ໃຫ້ນ້ອງໃຫຍ່ທົດລອງກ່ອນບໍ່ ອ້າຍຕຽງ? ມາ ມາ ທົດລອງເບິ່ງອີກກ່ອນ ເຮັດຕົກລອງເບິ່ງດູ. ໄດ້ຢູ່ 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 ຕົວເລັກໄດ້ຢູ່ ຕົວເລັກໄດ້ຢູ່. ບັດມາແລ້ວມັນໄຫຼໄປເບິດບໍ່? ໄປ ດຽວໄປເລາະເບິ່ງທົ່ງນາ ເລາະເບິ່ງທົ່ງນານ້ອງພອຍກ່ອນ ຈັກເລັກຈັກໜ້ອຍ. ໂອ້ ຫາກະດຳເທົ່າໃດມື້ນີ້ ຂຽວແລ້ວເດ້ພີ່ນ້ອງເອີຍ ຂຽວແລ້ວ ງາມລະເນາະ. ຈັກໜ້ອຍກະຊິມີແບບຊາວບ້ານເພິ່ນເຮັດນາເຕັມເບິດແລ້ວ ແລ້ວກະນາມັນຈະຂຽວເປັນຜືນເລີຍ ມັນກະຊິງາມ ມັນກະຊິງາມກວ່ານີ້. ບັນຍາກາດດີແຮງຂະໜາດເລີຍ. ງາມແຮງ ເພາະວ່າເຂົ້າທີ່ເພິ່ນປັກດຳໄປແລ້ວ ມັນກະເລີ່ມຕິດແລ້ວເນາະ ມັນເລີ່ມຕິດແລ້ວ ມັນກະສີຂຽວ. ແລ້ວຮຽບຮ້ອຍເບິດ. ຜູ້ທີ່ມີກຳລັງແດ່ໜ້ອຍໜຶ່ງ ຜູ້ທີ່ມີເງິນແດ່ໜ້ອຍໜຶ່ງກະບໍ່ຍາກເນາະພີ່ນ້ອງ ຈ້າງມາ 10 ຄົນ 15 ຄົນ ດຳມື້ດຽວເລີຍແລ້ວກະແລ້ວ. ແຕ່ສຳລັບຄົນທີ່ບໍ່ມີກຳລັງໃນການຈ້າງນີ້ກະຕ້ອງໄດ້ອາໄສຫວ່ານກັນ ອອກແຮງກັນ ຊ່ອຍແຮງກັນ ແບບຊີ້ນະ. ດຽວໄປເບິ່ງຈຸດທີ່ຍັງເຫຼືອຂອງນານ້ອງພອຍ. ທາງນີ້ທາງຂາດເນາະ ທາງນີ້ທາງຂາດນະ ມາທາງນີ້ບັດນີ້. ຄັນນາເພິ່ນກະເອົາພໍດີແຕ່ປານນ້ຳຢູ່ ກະບໍ່ໄດ້ໃຫຍ່ປານໃດ ເຮັດພໍດີແຕ່ປານນ້ຳຢູ່ຊື່ໆເນາະ. ແຕ່ເຮົາເຫັນຢູ່ໄທເຂົາເຈົ້າຊິເຮັດຄັນໃຫຍ່ໆ ລົດແລ່ນໄປໄດ້ເລີຍ ແລ້ວກະເຮັດຄັນດຽວ ເຮັດນາໄຮ່ດຽວເລີຍ. ແຕ່ຢູ່ລາວເຮົາກະຊິເປັນນາໄຮ່ນ້ອຍໆ ເພື່ອປານນ້ຳໄປແຕ່ລະພື້ນທີ່. ອີກຢ່າງແຕ່ລະພື້ນທີ່ມັນບໍ່ສະເໝີກັນ ດັ່ງທີ່ທ່ານຜູ້ຊົມໄດ້ເຫັນຫັ້ນລະ ມັນຈະມີບ່ອນຫຼຸບບ່ອນໂນນເນາະ ເພິ່ນຈຶ່ງໄດ້ເຮັດໄຮ່ນ້ອຍໆນີ້ໄວ້. ຝົນຕົກເດ້ເມື່ອກີ້ນີ້ຫາ ພີ່ນ້ອງເອີຍ ຝົນຕົກ ເຂົາເຈົ້າກໍເລີຍເລັ່ງເຮັດນາ. ໂອ້ ຜ້າຜູ້ໃດນີ້ ແພຜູ້ໃດອັນນີ້? ກາກະຍາວໆເນາະ ກາກະຍາວລະ. ດຳຜູ້ດຽວເລີຍບໍ? ລູກສາວບໍ່ດຳນຳເນາະມື້ນີ້. ລູກສາວກະຕິດເອັບ ເລີຍບໍ່ໄດ້ເຮັດນາ. ກະເພິ່ນເຮັດຕອນເຊົ້າແລ້ວ ເພິ່ນດຳຊ່ວຍແມ່ເພິ່ນຕອນເຊົ້າແລ້ວ. ຍັງຈັກໄຮ່? ໂອ້ ຍັງແຖວປົກລະ ຄັນດຳກະແລ້ວແລ້ວນານີ້ ມັນບໍ່ມີນ້ຳ. ໂອ້ ຫາກະຝົນຕົກມື້ນີ້ເນາະ. ເຮັດພີ່ນ້ອງເອີຍ ຄົນດຽວກັນ ເຮັດຈັບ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  ແປັບດຽວກໍມາຮອດພີ້ແຫຼະ. ເຮັດເປັນໜ້າ ເປັນໜ້າ ເປັນໜ້າໄປ. ໂອ້ ຜິວເດ້ ພໍ່ນ້ອງພອຍກໍມາໄຖນາມື້ນີ້. ລູກສາວບໍ່ໄຖ ລູກສາວບໍ່ຄາດໃຫ້ ແລ້ວພໍ່ເຮັດເອງ ເຫັນບໍ່? ເຂົາເຈົ້າກໍປ່ຽນກັນພີ່ນ້ອງເອີຍ. ເຂົາເຈົ້າກໍປ່ຽນກັນ. ນີ້ມີນ້ຳເບິດແລ້ວເດ້ເນາະ ນ້ອງພອຍເນາະ. ຝົນຕົກ ຝົນຕົກມື້ກີ້ນີ້ບໍ່ອັນນີ້? ສົງໄສມື້ເຊົ້ານີ້ບໍ່ມີເດ້. ແມ່ນຫວາ? ເດ ມີນ້ຳແລ້ວກໍຄາດໄດ້ແລ້ວບັດນີ້. ໂຕນັ້ນລະຍັງບໍ່ທັນໄດ້ຊາວເນາະ. ຈັກໜ້ອຍກໍຊິຊາວເອົາເບິດເລີຍແຫຼະແຖວນີ້. ປີໜ້າກໍຊາວອີກ ຊາວຕື່ມອີກ ເພາະວ່າຈັກໜ້ອຍຊິໄດ້ເຂີຍລະ. ເຮັດເອງເລີຍມື້ນີ້ເນາະ. ລຸຍເອງມື້ນີ້ ພໍ່ລ່າມເຮັດເອງເລີຍ ພໍ່ລ່າມມື້ນີ້. ນັ້ນ ເຮັດ ນ້ອງໃຫຍ່ກໍເຄີຍບໍ່? ເຄີຍເທື່ອໜຶ່ງ. ເປັນແນວໃດ? ລອດບໍ່? ຍາກຕອນໃດນ້ອງໃຫຍ່? ມັນຍາກຕອນໃດ? ຕອນລ້ຽວ. ກຳຂາດເຂົ້າບໍ່ຢາກແພ້ມັນເນາະ. ມັນຕີເອົານ້ອງໃຫຍ່ປິວເລີຍ. ເຊົ້ານີ້ຂະໜາດອີ່ພໍ່ອັນໄຖແລ້ວມັນລົ້ມຫັ້ນນະ. ບໍ່ມີນ້ຳເນາະ ມັນກໍຕິດ ແລ້ວບັດນີ້ນ້ອງເອົາຄ່ອຍມາຍໍ້ອັນນີ້ຊ່ອຍພໍ່ນີ້ວ່າ. ບັດປົດອອກອັນຈານໄຖແລ້ວໄປຂຶ້ນ ມັນປິວ ໂອ້ ຈະອີ່ຫຍັງ ເຊົ້ານີ້ 2 ບາດພຸ້ນ. ມາ ນ້ອງໃຫຍ່ມາ ເອົາຕອນພໍ່ຄາດໜ້າມາເນາະ. ສາມ ສອງ ໜຶ່ງ. ພອຍຄົນດຽວ. ໃຫຍ່ ຫຼຽວໜ້າມາ ໃຫຍ່ ຄືຄິ້ວຫຍຸ້ງແທ້. ໄລ່ແບະ ໄລ່ແບະ ມັນເຂົ້າມາເສີຍຫວາ. ໂອ້ ບັນຍາກາດພີ່ນ້ອງ ຊີວິດຊາວໄຮ່ຊາວນາກະຊິປະມານນີ້. ໂອ້ ພໍ່ນ້ອງພອຍກະຄາດນາ ແມ່ນ້ອງພອຍກະຈະດຳນາເນາະ. ກະມີແຕ່ຄອບຄົວເຂົາເຈົ້າໄດ໋ທີ່ເຮັດນຳກັນ ກໍແຕ່ຄອບຄົວເນາະ. ບາງມື້ກະອາດຈະມີອ້າຍນ້ອງມາຊ່ອຍວ່າຊີ້ນະ. ມາເບິ່ງນ້ຳ. ອັນນີ້ເຂົາເອີ້ນຫ້ວຍຫຍັງນ້ອງພອຍ? ຫ້ວຍຫຍັງອັນນີ້? ຮະ? ເອີ້ນຫ້ວຍຫຍັງ? ຫ້ວຍບ້ານ. ເດ້ ອ້າຍເວົ້າຫຍັງກະ ມື້ນີ້ນ້ອງພອຍເພິ່ນມາເບິ່ງພໍ່ເພິ່ນໄຖນາ. ເບິ່ງພໍ່ຄາດນາ. ມື້ນີ້ເປັນຫຍັງຈັ່ງບໍ່ຄາດເອງ? ອັນພໍ່ວ່າບໍ່ໃຫ້ຄາດ. ພໍ່ເປັນຫ່ວງ. ກໍເລີຍ ມື້ນີ້ນ້ອງພອຍກໍເລີຍມາເບິ່ງພໍ່ເພິ່ນຄາດນາເອງເລີຍ. ນີ້ ເບິ່ງນ້ຳນີ້ຂຶ້ນຫຼາຍຂະໜາດ. ມີບໍ່ເທື່ອມັນລົ້ນນີ້ນ້ອງພອຍ? ວ້າ ຈົນມີເທື່ອໜຶ່ງ. ຮະ? ເນາະ ນ້ອງໃຫຍ່ເນາະ ມີເທື່ອໜຶ່ງເຕັມເບິດ. ດົນບໍ່? ປົກກະຕິມັນຂຶ້ນດົນບໍ່? ບໍ່ໄດ້ດົນ. ຮອດບໍ່ມື້ໜຶ່ງສອງມື້? ມື້ໜຶ່ງ. ມື້ໜຶ່ງເຕັມໆ. ອໍ ຄັນມັນໄຫຼບໍ່ທັນເນາະ ມັນໄຫຼບໍ່ທັນຊື່ໆ. ແຕ່ວ່າຖ້າມັນໄຫຼທັນແລ້ວມັນກະແຫ້ງລົງ. ພາບເບິ່ງແບັກກຣາວທາງຫຼັງນ້ອງພອຍນີ້ງາມແຮງພີ່ນ້ອງ. ເປັນພາບທີ່ແບບ ຊິວ່າໃດ ງາມປານແຕ້ມ. ເຄີຍໄດ້ຍິນບໍ່ຄຳວ່າງາມປານແຕ້ມເນາະ? ພາບບັນຍາກາດທາງຫຼັງ ດ້ານຫຼັງງາມ ງາມແຮງ ສວຍງາມມາກ. ເວລາເຂົ້າມັນນັ້ນຂຶ້ນ ແບບວ່າມັນຂຽວແລ້ວແຮງງາມ. ມັນເຂົ້າພຽງໜ້າແຂ້ງວ່າຊີ້ເນາະ. ແມ່ນ. ໃສ່ເບັດກໍໄດ້ບໍ່? ໄດ້. ປາຫຍັງສ່ວນຫຼາຍ? ກົບ. ກົບສ່ວນຫຼາຍ ໃສ່ເບັດກົບບໍ່? ແມ່ນ. ນ້ອງກໍເຄີຍໃສ່ບໍ່? ເຄີຍໄປນຳອ້າຍ. ພໍເປັນຢູ່ບໍ່? ລອງເບິ່ງເນາະ ລອງເບິ່ງເນາະ. ໂດຍ. ພໍໄດ້ ກົບຕົວໃຫຍ່ສ່ຳໃດ? ມັນຍັງບໍ່ທັນໄດ້ໃຫຍ່ດອກ ຍັງ ບໍ່ ເວລາອັນເຂົາເຈົ້າ ຍາມເຂົາເຈົ້າໃສ່ນະ ໃຫຍ່ສຸດສ່ຳໃດ? ສ່ຳບໍ່ມືນີ້? ຕົວສ່ຳກໍສ່ຳແບບວ່າແມ່ມັນຫັ້ນນະ. ໃຫຍ່ສຸດແລ້ວນະ. ຕົວໃຫຍ່ສຸດ. ແຕ່ເບິ່ງແມ່ນ້ຳພີ່ນ້ອງ ຈຸດນີ້ບໍ່ ເດັກນ້ອຍມາໂດດນະ? ແມ່ນ. ຈຸດແປນເດ້ນີ້ເນາະ. ແຕ່ຕອນນ້ຳແຫ້ງ ຕອນນ້ຳແຫ້ງແທ້ໆກະ ນ້ຳກະຊິຫຼຸດລົງເປັນວັງຢູ່ໃດ໋. ເອົາ ບັດນາທາງນັ້ນເດ້ ເຂົາເຈົ້າໄປທາງໃດ? ອໍ ຄົນອັນບ້ານແຕນ. ບໍ່ ເອົາ ບ້ານແຕນ ບ້ານແຕນບໍ່ອັນນະ? ແມ່ນ. ບ້ານແຕນເດ້ພີ່ນ້ອງ ໂຕນະ. ເອົາ ກໍງົງເນາະ ເຂົາເຈົ້າຊິເຂົ້າທາງນັ້ນພີ່ນ້ອງ ບ້ານເຂົາເຈົ້າຊິມີເສັ້ນທາງເຂົ້າທາງນັ້ນ ເປັນບ້ານແຕນ ແລ້ວແນມມາທາງນີ້ເປັນບ້ານນາດີ. ນ້ອງພອຍຄືບໍ່ອັນນັ້ນເອົາ ມັນມີວິທີຢູ່ໃດ໋ ມັນມີວິທີຢູ່. ນີ້ເບິ່ງນາ ນານ້ອງພອຍນີ້ ເປັນນາໂນນ ນາໂນນ. ນີ້ນ້ຳກໍພຽງນີ້ເລີຍນີ້ ມັນມີວິທີອັນເອົາຂຶ້ນຢູ່ໃດ໋. ແທ້ຈິງບໍ່ຕ້ອງໃຊ້ໂປ້ມໃຊ້ຫຍັງເລີຍ ມັນມີວິທີກໍ. ເຮັດຈັ່ງໃດ? ເອົານ້ຳ ຍູ້ນ້ຳຂຶ້ນນີ້. ໂອ້ ລອງເສີດເບິ່ງໃນຢູທູບເບິ່ງ ນ້ອງຊິເຮັດແນວໃດ? ເອົາວິທີຂອງນ້ອງອະ ເອົາ ວ່າອັນ ວ່າຊິໂປ້ມ. ໂປ້ມແນວໃດ? ໄຟຟ້າບໍ່ເຖິງ ເອົາກະຖາງຕັກເອົາ. ເຮົາຄິດເນາະ ວ່າເຊົ້ານີ້ດຳໄຮ່ນັ້ນເນາະ ເນາະ ແລ້ວວ່າ ເອົາກະຖາງມາຕັກເອົາ ມັນກໍຄືຊິສະບາຍ ໝົດມື້ຊິບໍ່ເຕັມ ສະ ແບບລັກສະນະຄືສະປາ. ແມ່ນ. ອີພໍ່ລະວ່າ ໂອ້ຍ ໂຕເມືອເອົາ ໂຕໄປຕັກເອົານະ. ເອົາ ດຽວແຕ່ເຮົາກໍຊິປິດທ້າຍລາຍການດ້ວຍພາບງາມໆ ແບັກກຣາວທາງຫຼັງ. ໂອ້ ງາມ ງາມແຮງອີ່ຫຼີ. ຖ້າບໍ່ເຊື່ອ ລອງມາສຳຜັດເບິ່ງໂລດພີ່ນ້ອງ ບັນຍາກາດດີແຮງຂະໜາດເລີຍ. ດຽວພວກເຮົາສາມອ້າຍນ້ອງ ພວກເຮົາກໍຊິໄດ້ຈົບທ້າຍລາຍການໄວ້ພຽງແຕ່ສ່ຳນີ້ກ່ອນເນາະພີ່ນ້ອງເນາະ. ເອົາໄວ້ໂອກາດໜ້າ ດຽວຊິພາມາເບິ່ງຕອນເຂົ້າໃຫຍ່ ຕອນເຂົ້າມັນໃຫຍ່ໆຂຶ້ນແລ້ວ ພາບບັນຍາກາດຊິສວຍງາມສ່ຳໃດ ກໍລໍຕິດຕາມເບິ່ງນຳກັນ. ສຳລັບ EP ນີ້ ມາຊວນນ້ອງພອຍໄປໄທ ບໍ່ໄດ້ໄປເນາະພີ່ນ້ອງເນາະ. ເອົາໄວ້ໂອກາດໜ້າຈັ່ງພາໄປຫຼິ້ນເນາະ ເອົາໄວ້ໂອກາດໜ້າຈັ່ງພານ້ອງພອຍໄປ. ສຳລັບ EP ນີ້ ດຽວພວກເຮົາສາມອ້າຍນ້ອງຂໍລ່ຳລາໄປສ່ຳນີ້ກ່ອນ. ພົບກັນໃໝ່ຄລິບໜ້າ ຂອບໃຈ.